ຕອນນີ້ເຮົາຢູ່ກັບ ດີພໍ S07 SUV ໄຟຟ້າຊົງສະປອດ ທີ່ມີໜ້າຕາລ້ຳສະໄໝ ປານຫຼຸດມາຈາກໂລກອະນາຄົດ ແລະ ລົດຄັນນີ້ຍັງເໝາະກັບຄົນທີ່ຕ້ອງການລົດໄຟຟ້າທີ່ຂັບຂີ່ມ່ວນ ແລະ ໃຫ້ຟີລລິ້ງຄວາມສະປອດ ແລະ ໂດດເດັ່ນບໍ່ຄືໃຜເທິງທ້ອງຖະໜົນ. ຮູບຊົງພາຍນອກເປັນຊົງຄູເປ້ສະປອດ ແລະ ເສີມດ້ວຍຕາໄຟໜ້າ ແລະ ໄຟທ້າຍທີ່ເປັນ LED ລຽວຍາວ ແລະ ໄຟໜ້າກໍຍັງມີລູກຫຼິ້ນ ເຊັ່ນວ່າເປັນຮູບສາມຫຼ່ຽມຢູ່ຕາ Daytime Running Light ແລະ ກະກີບດອກໄມ້ສາມກີບ ແລະ ໄຟດ້ານລຸ່ມນີ້ຈະເປັນໄຟ High Beam ຫຼືວ່າໄຟຕາສູງຕາຕ່ຳ ກໍຈະເປັນໄຟດ້ານລຸ່ມນີ້. ສຳລັບດ້ານໜ້າແລ້ວ ມາກັບເສັ້ນສາຍທີ່ຄົມຊັດ ແລ້ວກໍໂລໂກ້ ຖືວ່າເປັນໂລໂກ້ທີ່ດີໄຊ ມີຄວາມສວຍງາມ ຄືກັບຄົນວາແຂນຢູ່ເນາະ. ແລ້ວກໍດ້ານລຸ່ມນີ້ຈະເປັນໂຕດັກລົມ ແລະ ເຊັນເຊີຮອບຄັນນັ້ນແຫຼະ. ໂຕນີ້ກໍຈະເປັນແອໂຣໄດນາມິກເນາະ ສາມາດດັກລົມລະບາຍຄວາມຮ້ອນໃຫ້ກັບກົງດ້ານໜ້າເນາະ. ດີໄຊດ້ານລຸ່ມນີ້ເນາະ ກໍຈະເປັນກະຈົກເງົາແບບມີເທັກເຈີເປັນຮູບສາມຫຼ່ຽມ ແລະ ເປັນກະຈົກເດີ ທີ່ເຊື່ອມເຂົ້າກັບຕາທາງດ້ານເທິງນີ້ເລີຍ. ມິຕິຂອງຕົວລົດກໍຖືວ່າອອກແບບມາໃຫ້ຂັບຂີ່ຄ່ອງໂຕພາຍໃນເມືອງ ແລະ ໃຫ້ຮູ້ສຶກເຖິງຄວາມໂລ່ງສະບາຍເວລາຂັບຂີ່ທາງໄກ. ດ້ານຂ້າງຂອງຕົວລົດກໍເປັນລົດ SUV ຂະໜາດກາງ ທີ່ມີການອອກແບບສວຍງາມ, ລໍ້ຂະໜາດ 20 ນິ້ວ ແລ້ວກໍເສີມດ້ວຍລໍ້ອາລອຍທີ່ເປັນທູໂທນ ພ້ອມກັບຄີບດ້ານຂ້າງ ເສີມຄວາມສວຍງາມໃຫ້ກັບຕົວລົດ ແລະ ຂອບປະຕູກໍຈະເປັນໂຄຣມຽມສີດຳແບບນີ້ເລີຍ. ທາງດ້ານຫຼັງຄາຈະເປັນຫຼັງຄາລາດຊັນລົງມາ ແລ້ວກໍມາຈຸກັບສະປອຍເລີ. ໄຟທ້າຍກໍຈະເປັນ LED ເຊັ່ນດຽວກັນ ແລ້ວກໍຈະເປັນດອກໄມ້ສາມກີບ ເທັກເຈີ ຫຼືວ່າຮູບຊົງທີ່ເປັນຫຼ່ຽມອັນນີ້ ຕັ້ງແຕ່ຊ້າຍຍາວຈົນຮອດດ້ານຂວາ. ແລະ ສິ່ງໜຶ່ງທີ່ເຮົາບໍ່ຄ່ອຍເຫັນໃນລົດຫຼາຍໆລຸ້ນເນາະ ກໍຄືໂລໂກ້ທາງດ້ານຫຼັງ ຈະມີໄຟເຮືອງແສງ ເຮັດໃຫ້ເຫັນໂລໂກ້ໄດ້ດີເວລາຂັບຂີ່ຍາມຄ່ຳຄືນ. ທາງດ້ານຫຼັງສາມາດເກັບເຄື່ອງໄດ້ປະມານ 400 ຫາ 435 ລິດເນາະ. ເທັກໂນໂລຢີພາຍໃນມາກັບໜ້າຈໍຂະໜາດໃຫຍ່ 15.6 ນິ້ວ, ມາກັບຊິບປະມວນຜົນທີ່ເປັນ Snapdragon, ເວລາສຳຜັດມີຄວາມລື່ນໄຫຼດີ. ແລ້ວກໍຍັງມາກັບລະບົບຊ່ວຍຜູ້ຂັບຂີ່, ລະບົບເຕືອນການອອກນອກເລນ, ແລ້ວກໍລະບົບເບກຊ່ວຍເບກສຸກເສີນ ແລະ ທີ່ສຳຄັນເນາະ ທາງໜ້ານີ້ ຍັງມາກັບເຊັນເຊີກວດຈັບເວລາເຮົາຂັບລົດມີຄວາມເມື່ອຍລ້າ ແລະ ເຮົາສັງເກດເບິ່ງວ່າມັນຈະບໍ່ມີໜ້າຈໍແດັຊບອດ ແຕ່ມັນຈະໃຫ້ເປັນ AR Head Up Display ຂຶ້ນມາເນາະ, ມີການສະແດງເຖິງເລນຫຍັງຕ່າງໆ ຫຼືວ່າຕົວເລກສະປີດກໍຈະໂຊຢູ່ໃນ Head Up Display ກັນເລີຍ. ແລ້ວກໍພວງມາໄລກໍຈະເປັນສາມກ້ານເນາະ Multi Function ຄືກັບພວງມາໄລລົດນະປັດຈຸບັນນີ້ແຫຼະ. ກໍຍັງມີປຸ່ມທີ່ເຮົາສາມາດຄັສຕອມໄມໄດ້ ເວລາເຮົາກົດປຶບ ມຸມມອງຂອງໜ້າຈໍມາທາງຜູ້ຂັບຂີ່ບໍເນຍ ຫຼືວ່າໄປທາງຄົນນັ່ງດ້ານກາງບໍຊີ້ ຫຼືປິ່ນໄປທາງຄົນນັ່ງດ້ານຂວາຂອງຄົນຂັບ. ຕົວນີ້ຖືວ່າເປັນໜ້າຈໍທີ່ທັນສະໄໝ ລ້ຳສະໄໝ. ທີ່ສຳຄັນເນາະ ສີເນາະ ເປັນສີສົ້ມຕັດດຳເລີຍ. ຕົວນີ້ຈະເປັນທຸກລຸ້ນຂອງຕະກຸນເດພໍເນາະ. ລຳໂພງຈະມາສີ່ໂຕ ແລະ ລຳໂພງສອງໂຕມັນຈະຢູ່ບົນຂ້າງຫູເຮົາເລີຍ. ທາງດ້ານເທິງນີ້ກໍຍັງມາກັບຫຼັງຄາຊັນຮູບທີ່ມີຜ້າມ່ານປິດເນາະ. ກໍນີ້ແຫຼະຄືຂໍ້ດີນະ ຜ້າມ່ານມາປິດແລ້ວກັນຄວາມຮ້ອນໄດ້ 100% ເລີຍເນາະ. ຫ້ອງໂດຍສານທາງດ້ານຫຼັງກໍຖືວ່າໃຫ້ມາກວ້າງຂວາງ. ເຮົາຈະມີພື້ນທີ່ headroom ແລ້ວກໍພື້ນທີ່ legroom. ເທົ່ານັ້ນ ຖ້າຫາກວ່ານັ່ງສອງຄົນ ເຮົາກໍສາມາດດຶງອັນນີ້ລົງມາເປັນໂຕພິງແຂນເຮົາໄດ້ ແລະ ມີບ່ອນວາງແກ້ວນ້ຳສອງບ່ອນເນາະ. ແລະ ເຮົາສັງເກດເນາະ ພື້ນຂອງມັນຈະບໍ່ມີບ່ອນຂັ້ນກາງເນາະ, ຖືວ່າຜູ້ທີ່ນັ່ງເຄິ່ງກາງນີ້ວາງຕີນໄດ້ສະບາຍນັ້ນແຫຼະ. ນີ້ ແລ້ວກະໂຊນນີ້ເນາະ ຈະເປັນໂຊນແອ ຄວບຄຸມແອອີ່ຫຍັງຕ່າງໆ ແລະ ກະຍັງສາມາດຄຸມເບາະທາງດ້ານໜ້ານີ້ໄດ້ເນຍ ຫຍັບເບາະໄປໃນກໍລະນີທີ່ບໍ່ມີຄົນນັ່ງດ້ານໜ້າເນາະ. ເຮົາຍັງສາມາດປັບຊັນຮູບ ປິດຜ້າມ່ານ ພຽງກົດ ຫຼືວ່າຄຸມທາງດ້ານຫຼັງໄດ້ເລີຍ. ສຳລັບດີພໍ S07 ຄັນນີ້ ສາກເຕັມຄັ້ງໜຶ່ງແລ່ນໄດ້ໄກເຖິງ 520 ກິໂລແມັດ ແລະ ຢູ່ທາງຮ້ານເຮົາຍັງມີໃຫ້ເລືອກສອງລະບົບ ບໍ່ວ່າຈະເປັນໄຟຟ້າ 100% ຫຼືໂຕທີ່ເປັນ Plug-in Hybrid ເນາະ. ສຳລັບໂຕໄຟຟ້າ 100% ແລ້ວ ແບັດເຕີຣີເຮົາຮັບປະກັນຢູ່ 6 ປີ. ເອົາເປັນວ່າລູກຄ້າທ່ານໃດສົນໃຈ ສາມາດມາສຳຜັດຕົວຈິງທີ່ສູນໂຊກດີ EV Center ຂອງເຮົາໄດ້ເລີຍ.